ສະບາຍດີ. ຕອນນີ້ເຮົາກຳລັງຊິຂ້າມນ້ຳຂອງໄປຝັ່ງນັ້ນເນາະ ເພື່ອທີ່ຈະໄປຜາປະຕູ ເຊິ່ງວ່າກໍຈະມີຫຼາຍໆຊີວິດ. ມີນ້ອງສາວນັ້ນ ຜູ້ງາມຢູ່ ແຕ່ວ່າບໍ່ຕ້ອງຈີບດອກ. ແລະນີ້ຄືເຮືອທີ່ເຮົາຈະຂຶ້ນ. ໂອເຄ. ມາຈັກເທື່ອແລ້ວປະ? ເທື່ອດຽວ. ໂກຫົກ. ເຮົາຊິຢູ່ກັນຈັກໂມງ? ຢູ່ຈັກໂມງໂຕ? ແຈ້ງ. ໄປ ກັບມາອີກຄັ້ງ. ຄັນບໍ່ມີໝອກບັດນີ້ລະເຊົາເລີຍ ບໍ່ມາເລີຍ. ຄັນມາບັດນີ້ບໍ່ມີໝອກກໍພໍລະ. ອັນນີ້ມີນີໂລເດ້. ແບກມີໂລ ແບກມີໂລຂຶ້ນຜາເນາະ. ຫຼັງຈາກທີ່ຜູ້ສາວຖິ້ມກະທ່ຽວທຸກມື້ ທ່ຽວຕະຫຼອດ. ອັນນີ້ມັນກະແຄ່ນ້ອງມຶງນ້ອຍ. ໃຈຂາດແລ້ວຍັງບໍ່ຮອດ. ໄຫວຢູ່ ໄຫວຢູ່ ສູ້ໆເດ້ ເພື່ອມີນີໂລ ອີກໜ້ອຍດຽວ. ສູ້ໆ ສູ້ໆ. ອຶບ ບໍ່ຄ່ອຍມັກດອກ. ຮອດຈົນໄດ້ແລ້ວ ສຸດຍອດລະ. ຕອນນີ້ເຮົາຂຶ້ນມາຮອດແລ້ວ. ເອົາອີກສາມກ້າວ. ເອົາ ມາແລ້ວເດ້. ແລ້ວຕອນນີ້ເນາະ ເຮົາກຳລັງຊິຂຶ້ນໄປເບິ່ງຈຸດຊົມວິວ ເບິ່ງບ່ອນຈຸດສູງສຸດຂອງຜາປະຕູ ເຊິ່ງວ່າອາດຈະຕ້ອງຂຶ້ນໄປອີກປະມານ ໃຊ້ເວລາໜ້າຈະບໍ່ເກີນ 10 ນາທີ ເຮົາໜ້າຈະຮອດ 10 ນາທີ. ຕາເວັນກຳລັງຊິຕົກ ກຳລັງງາມຢູ່. ເປັນຈັ່ງໃດໂຕ ໄຫວມະ? ເຮົາຊິຮອດຕອນນັ້ນປະມານຈັກໂມງ ແລ້ວເຮົາກະນຸ່ງເສື້ອກ້າມໄປ ເຮົາຊິບໍ່ນຸ່ງເສື້ອໃຫຍ່. ຕອນນີ້ເຮົາຂຶ້ນມາ ຂຶ້ນມາໄດ້ປະມານ ໜ້າຈະໃກ້ຊິຮອດລະ. ໄປເບິ່ງກັນວ່າ ວິວ ແລະ ພາບມັນຊິງາມປານໃດ ມັນຊິຄຸ້ມກັບການທີ່ເຮົາແບບເມື່ອຍບໍ່? ສູ້ໆນະທຸກຄົນ ດຽວຂ້ອຍຢູ່ນີ້ຖ້າ ຂ້ອຍຢູ່ນີ້ຖ້າ ສູ້ໆເດີ. ອີກປະມານ 10 ເມັດ ເຮົາຊິຮອດບ່ອນຈຸດທີ່ງາມທີ່ສຸດຂອງຜາປະຕູ. ເຮີ້ຍ ວ້າວ ນັ້ນຄືຕາເວັນ ຕາເວັນທີ່ຈະຕົກດິນ. ໂອ້ໂຫ ໄດ້ແສງທີ່ງາມຫຼາຍ. ຂ້າມໄປຫັ້ນອີກ ນີ້ເຮົາກຳລັງຊິຂ້າມໄປຈຸດທີ່ສູງທີ່ສຸດ. ຄືເຂົ້າຫໍ່ນີ້ ກິນແລ້ວບໍ່ເມື່ອຍກໍ. ວ້າວ ເຮີ້ຍ ບອຍ ເຮົາກະໃກ້ຊິຮອດແລ້ວ ກະຄືຜະຈົນໄພແລ້ວ. ເປັນຈັ່ງໃດຫັ້ນ? ແລະນັ້ນຄືບ່ອນວິວທີ່ສູງທີ່ສຸດ ຫຼື ວິວທີ່ງາມທີ່ສຸດ. ແລ້ວກະກຳລັງຊິຮອດ ກຳລັງຊິຮອດ. ວ່າຖ້າມານະ ຕ້ອງໄດ້ລະວັງຫີນພວກນີ້. ຫີນພວກນີ້ມັນຈະແຫຼມ ມັນຈະຄົມຂະໜາດ ຕ້ອງລະວັງ. ໃຜມາຕ້ອງໃສ່ເກີບແບບລະວັງດີໆເລີຍ. ມັນລົງມານຳໃດ? ບໍ່ຮອດພຸ້ນດອກ ມີອ້າຍຢູ່ນີ້. ແລະໃນທີ່ສຸດ ໃນທີ່ສຸດ ແລະນີ້ຄືວິວທີ່ເຮົາໄດ້. ຕາເວັນຍັງໄປທາງນັ້ນ. ແລະນີ້ຄືວິວທີ່ເຮົາໄດ້ ວິວ 360 ອົງສາ. ວ້າວ ຖ່າຍຮູບໂຄດເທ່ເລີຍ. ມີໝອກເທ່ກວ່ານີ້. ແລະນີ້ຄືຕາເວັນຕົກ ເຮົາໄດ້ຕາເວັນຕົກພ້ອມ. ກະບໍ່ໄດ້ແຍ່ຫຼາຍກັບວິວ ກະຖືວ່າເປັນວິວທີ່ມັກເນາະ ເປັນວິວທີ່ມັກເລີຍ ກັບຜາປະຕູໃນເທື່ອນີ້. ຕອນນີ້ເຮົາກຳລັງນັ່ງອ້ອມກອງໄຟເນາະ ຕອນນີ້ເຮົາກຳລັງປີ້ງ ເຮົາກຳລັງປີ້ງຈີ່ໜັງ ຈີ່ໜັງເຄັມ ເພື່ອທີ່ຈະເລີ່ມກິນເຂົ້າ ແລ້ວກະກິນ ພາກັນບິດກິນເບິ່ງ ຫຍັງຂອງເຮົາ ລອງເບິ່ງ ເປັນຈັ່ງໃດຕູ? ໜາວມາກເລີຍ. ບໍ່ໄດ້ໜາວ ອັນນີ້ກາມໃຫຍ່. ແຊບບໍ່? ສຸດຍອດ. ມັນຍັງບໍ່ໄດ້ຊິມ. ອັນນີ້ຄືເຊຟຂອງເຮົາ ມາເພື່ອເປັນເຊຟເລີຍ. ກິນແລງມາກ. ດຽວເຮົາກະຊິກິນໜັງຍຳ ແລ້ວກະຕາມດ້ວຍເຫຼົ້າຂາວ. ບັນຍາກາດມັນກະຊິເປັນແບບສະບາຍໆເນາະ ຄືເຮົາອອກມາຕັ້ງແຄມ ຊອກແຖວນັ້ນ ຄືເຮົາອອກມາຕັ້ງແຄມແບບຊິວໆຫຼາຍກວ່າເນາະ ແລະ ແຕ່ວ່າມື້ນີ້ມີຫຼາຍໆກຸ່ມທີ່ມາຕັ້ງແຄມ ມີຫຼາຍໆຄົນ ບໍ່ແມ່ນແຄ່ກຸ່ມເຮົາ ມີປະມານ 20 ປາຍກວ່າຄົນ ເຖິງວ່າກະເປັນສະຖານທີ່ໜຶ່ງທີ່ຄຶກຄື້ນຫຼາຍ. ໃຄຈະເອົາຕິດໂຕ. ຜ່ານມາປະມານເຄິ່ງຊົ່ວໂມງ ຕອນນີ້ໜ້າແຕ່ລະຄົນ ຄັກເລີຍເນາະ ໄປເນາະ. ເຖິງວ່າເຮົາຊິຢູ່ປ່າຢູ່ພູ ແຕ່ເຮົາກໍຍັງມີອາຫານທະເລ ແລ້ວພວກພວກ ປາໝຶກຍ່າງນີ້ ອັນນີ້ຄື ເປືອກໃໝ່ນີ້ ປາໝຶກຍ່າງແບບ ເຈົ້າຂອງ ເຈົ້າຂອງຂອງຜາປະຕູ ຄົນຫຼໍ່ ຕົວຈິງຫຼໍ່ ແນ່ ຕົວຈິງລາວ ມາຢູ່ນີ້ຜູ້ດຽວ ເອົາເມຍໄວ້ເຮືອນ. ປະມານອີກຊົ່ວໂມງໜຶ່ງ ອາການຂອງແຕ່ລະຄົນຊິເປັນຈັ່ງໃດ? ຢ່າງນ້ອຍເຮົາກໍຍັງເຫັນເດືອນຢູ່. ເວລາຜ່ານໄປອີກ 1 ຊົ່ວໂມງ ຕາເລີ່ມລອຍ ແກ້ມເລີ່ມແດງ ດັງກໍເລີ່ມແດງ ໜ້າເລີ່ມແດງ ແລ້ວຄົນນີ້ສວຍເລີ່ມຫາຍ. 30 ເປີເຊັນ. 30 ເປີເຊັນ ເມື່ອກີ້ 1 ເປີເຊັນ ວັນນີ້ 30 ເປີເຊັນ. ໄວແທ້ວະ. ໜ້າປ່ຽນໄປ ຈະເອົາລິບມາທາເດ້. ຈະກິນຫຍັງ? ກິນກ້ວຍລາດຊັອກໂກແລັດ ບໍ່ມີລົດຊາດ. ເອົາ ຊັອກໂກແລັດບໍ່ໄດ້ໃສ່ນ້ຳຕານນະ. ລົດຊາດຂົມ ເພາະວ່າມັນ ແລ້ວຕອນນີ້ເປັນເວລາປະມານ 5 ໂມງ ແລ້ວກຳລັງເລັ່ງທຸກໆຄົນເພື່ອທີ່ຈະຂຶ້ນໄປເບິ່ງນ້ຳໝອກ. ກຳລັງຖ່າຍເຄື່ອງຢູ່ ໄວ້ແດ່ ໄວ້ແດ່ ໝູເຮັດຫຍັງ? ປານຜີ. ຖ່າຍເຫັນແຕ່ຄໍຂຶ້ນປານຜີ. ໂອ້ ທຸກຄົນສູ້ໆຄັບ. ໂອ້ຍ. ເທື່ອນີ້ຄືເມື່ອຍແທ້ວະ. ນີ້ກະເລີ່ມຂຶ້ນພູ. ສິນໄປໃສແລ້ວ? ເຮົາມາຮອດລະ ແລ້ວເຮົາຖ້າເບິ່ງຢູ່ວ່າ ເວລາຟ້າແຈ້ງອະ ມັນຊິເຫັນໝອກຫຼາຍສ່ຳໃດ. ຕອນນີ້ເຮົາເບິ່ງວິວຕອນກາງຄືນໄປກ່ອນ. ແລະແລ້ວມື້ນີ້ເຮົາກະຜິດຫວັງ ຜິດຫວັງອີກແລ້ວ ອີກແລ້ວ ຜິດຫວັງອີກແລ້ວ. ໝອກເຮົາບໍ່ມີເລີຍ. ນອນຢູ່ເຮືອນກໍດີແລ້ວນະ. ຢູ່ບ້ານກໍດີຢູ່ແລ້ວ. ເຮົາຜິດຫວັງອີກເທື່ອໜຶ່ງ ບໍ່ແມ່ນແຄ່ເຮົາ ຫຼາຍໆຄົນເລີຍ. ທຸກຄົນຂຶ້ນມາດ້ວຍຄວາມຫວັງ ກັບໄປດ້ວຍຄວາມຫວັງ. ເຈົ້າເສົ້າຫຍັງລະ? ເຈົ້າເສົ້າເຮັດຫຍັງ? ອົກຫັກ. ອົກຫັກອີກແລ້ວ. ຫັກນຳແປດຄົນ. ອັນນີ້ກໍວ່າຂີ້ມູກ ອັນນີ້ເປັນຫວັດ. ເປັນຫວັດ. ອົກຫັກນຳຄົນທີ່ ບໍ່ມີໝອກເລີຍ. ໃຊ້ໂອກາດນີ້ໃຫ້ເປັນປະໂຫຍດ. ບໍ່ມີໝອກແຖມບໍ່ມີໃຈອີກ. ຈົບ. ໂອ້ໂຫ ມັນຍັງບໍ່ລັກນີ້ລະ. ເອີຍ ເຈົ້າລັກກັບກ່ອນ. ບໍ່ມີໝອກກັບ. ເບິ່ງແດ່ແດ່. ສຸດແລ້ວເປັນແບບນີ້ບໍ່? ແບບນີ້ແຫຼະ ແຕ່ລົມບໍ່ແຮງເທົ່ານີ້. ສຸດແລ້ວລົມແຮງກວ່ານີ້ອີກ. ແລ້ວຊ່ວງນີ້ລົມບໍ່ຄ່ອຍແຮງປານໃດ. ຜິດຫວັງ. ຜິດຫວັງ ກໍບໍ່ເປັນຫຍັງ ນີ້ແຫຼະ. ຍັງມີອີກຫຼາຍຜູ້ທີ່ຕ້ອງໄປ ກໍຄືກັບເຮົາຜິດຫວັງກັບຜູ້ສາວແຫຼະ ມັນຍັງມີອີກຫຼາຍຄົນທີ່ຕ້ອງເຈີນະ. ໂຄ້ງຫາຜູ້ສາວໝົດເລີຍ. ອ້າວ. ນີ້ເປັນວິວຢູ່ເທິງທີ່ເຮົາໄດ້ເຫັນ ຢ່າງໜ້ອຍເຮົາກໍໄດ້ເຫັນມຸມອີກມຸມໜຶ່ງຂອງທີ່ມັນ ໂອ້ຍ ຟ້າລຽນເຮືອ ທີ່ມັນບໍ່ມີໝອກ. ບາງຄັ້ງຫຼາຍຄົນອາດຈະຍັງບໍ່ເຫັນມຸມທີ່ຕອນເຊົ້າໆ ຕາເວັນຂຶ້ນແລ້ວມັນບໍ່ມີໝອກ. ເຮົາກໍຖືວ່າເປັນຄວາມໂຊກດີອີກຢ່າງກໍໄດ້. ໄປວັງວຽງກັບໄປນຳຖ່າຍຮູບໃຫ້. ເອີ ແລ້ວ ຍາມມື້ນີ້ນະ ຄົນຂຶ້ນມາຫຼາຍ. ໄປເຈີກັນຢູ່ວັງວຽງ. ຕອນນີ້ຕາເວັນເຮົາກໍບໍ່ໄດ້ ໝອກເຮົາກໍບໍ່ໄດ້ ໄດ້ຢ່າງດຽວຄືໄດ້ຖ່າຍຮູບກັບລົມ ເຊິ່ງວ່າບໍ່ໄດ້ຫຍັງເລີຍມື້ນີ້ ໜ້າຈະໄດ້ກັບແບບງ່ອຍໆ. ຕອນນີ້ທຸກຄົນກຳລັງເກັບພາບຢູ່. ມີຄົນມາຖາມເນາະ. ໃຊ້ໄມ້ທຳມະດາ ມັນສັ້ນ ມັນທຳມະດາເກີນໄປ ມັນຕ້ອງແບບ ໂອ້ ໄດ້ມຸມຄືໂດຣນເລີຍ. ປ້າ ຈັກອົງສາລະວັນນີ້? ເອີ ລະວັງໄດ້ ຢ່າໂດດລົງເລີຍ.